ວັນທີ 3 ມີນາ 2026 ນີ້, ກອງບັນຊາການ ປກສ ແຂວງຫົວພັນ ໄດ້ຈັດກອງປະຊຸມສະຫຼຸບວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງຈຸດສຸມປີ 2026 ຂຶ້ນຢູ່ທີ່ສະໂມສອນກອງບັນຊາການ ປກສ ແຂວງ ພາຍໃຕ້ການເປັນປະທານຂອງທ່ານ ພົນຈັດຕະວາ ເພັດສະຫວັນ ອິນສຸພັນ ຫົວໜ້າກອງບັນຊາການ ປກສ ແຂວງຫົວພັນ, ມີຄະນະພັກ, ຄະນະກອງບັນຊາການ ປກສ ແຂວງ, ກອງບັນຊາການ ປກສ ເມືອງ 10 ເມືອງ, ປກຊ, ປກສ, ຫົວໜ້າຫ້ອງ, ຮອງຫ້ອງ, ຫົວໜ້າພະແນກ, ຮອງພະແນກ, ຕະຫຼອດຮອດຫົວໜ້າໜ່ວຍງານທົ່ວກອງບັນຊາການ ປກສ ແຂວງເຂົ້າຮ່ວມ. ພັນໂທ ໂພໄຊ ພອນອະລຸນສີ ຫົວໜ້າຫ້ອງການກອງບັນຊາການ ປກສ ແຂວງ ໄດ້ຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຄວາມສະຫງົບປະຈຳປີ 2025 ແລະ ທິດທາງຈຸດສຸມປີ 2026 ໃຫ້ຮູ້ວ່າ ການຈັດຕັ້ງປະຕິບັດສີ່ແຜນງານໃຫຍ່ 29 ໂຄງການກະຊວງປ້ອງກັນຄວາມສະຫງົບ, ເຊິ່ງຄະນະພັກ, ຄະນະບັນຊາແຕ່ລະຂັ້ນໄດ້ເອົາໃຈໃສ່ສຶກສາອົບຮົມການເມືອງນຳພາແນວຄິດ ໃຫ້ພະນັກງານນັກຮົບ ດ້ວຍການຈັດຕັ້ງຮ່ຳຮຽນຄົ້ນຄວ້າເຊື່ອມຊຶມມະຕິຄຳສັ່ງຕ່າງໆຂອງຂັ້ນເທິງເປັນປົກກະຕິ ໄປຄຽງຄູ່ກັບການຈັດຕັ້ງປະຕິບັດວຽກງານວິຊາສະເພາະ. ໃນໄລຍະ 1 ປີຜ່ານມາ, ມີຄະດີອາຍາເກີດຂຶ້ນທັງໝົດ 44 ເລື່ອງ, ຜູ້ຖືກຫາ 63 ຄົນ, ຍິງສອງຄົນ, ຄົນຕ່າງປະເທດໜຶ່ງຄົນ, ລັກຊັບພົນລະເມືອງ 20 ເລື່ອງ, ຕ້ອງຫາ 29 ຄົນ, ມີລົດຈັກເສຍຫາຍ 45 ຄັນ, ເກັບກູ້ໄດ້ 12 ຄັນ, ຄາດຕະກຳມີຄົນເສຍຊີວິດຫົກຄົນ, ບາດເຈັບສອງຄົນ. ການຜະລິດມີໄວ້ຄອບຄອງໃນການນຳໃຊ້ອາວຸດ, ທາດລະເບີດ ແລະ ການຊື້ຊັບບໍ່ຖືກຕ້ອງ 18 ເລື່ອງ, ຕ້ອງຫາ 31 ຄົນ, ຍິງສອງຄົນ, ຄົນຕ່າງປະເທດໜຶ່ງຄົນ. ຄະດີຢາເສບຕິດເກີດຂຶ້ນທັງໝົດ 111 ເລື່ອງ, ຜູ້ຖືກຫາ 117 ຄົນ, ຍິງ 12 ຄົນ, ຄົນຕ່າງປະເທດສອງຄົນ. ສາມາດຍຶດຂອງກາງຢາເສບຕິດປະເພດຕ່າງໆໄດ້ຄື ຢາບ້າ 27,013 ເມັດ, ໜັກ 2,568 ກຣາມ, ເຮໂຣອິນເກົ້າແທ່ງ, ໜັກ 3.4 ກິໂລກຣາມ, ຢາຝິ່ນສອງຫໍ່, ໜັກ 214.9 ກຣາມ, ຢາອີໜຶ່ງຖົງ, ໜັກ 1 ກຣາມ, ຢາໄອສ໌ໜຶ່ງຖົງ, ໜັກ 1 ກິໂລກຣາມ, ເຄຕາມິນ 53 ຖົງ, ໜັກ 1,166 ກຣາມ, ອາວຸດລ່າເນື້ອ 34 ກະບອກ, ອາວຸດເສິກໜຶ່ງກະບອກ, ລູກກະສຸນ 264 ລູກ, ລົດຈັກ 51 ຄັນ, ໂທລະສັບມືຖື 46 ໜ່ວຍ, ເງິນກີບທະນາຄານ 53 ລ້ານກວ່າກີບ, ເງິນດົງຫວຽດນາມ 72 ລ້ານກວ່າດົງ, ອຸປະກອນເສບຢາແປດຊຸດ, ສາຍຄໍຄ້າຍຄືເງິນໜຶ່ງເສັ້ນ, ຈັກສະຕິນສອງເຄື່ອງ, ອຸປະກອນປືນແກັບໜຶ່ງຊຸດ. ໃນນັ້ນເດັ່ນກວ່າໝູ່ແມ່ນການສໍ້ໂກງຊັບທາງສື່ອອນລາຍ, ມີຜູ້ຖືກຫາ 15 ຄົນ, ຍິງສີ່ຄົນ, ລວມມູນຄ່າເສຍຫາຍທັງໝົດ 1 ຕື້ 545 ລ້ານກວ່າກີບ. ອຸບັດຕິເຫດເກີດຂຶ້ນທັງໝົດ 73 ລາຍ, ພາຫະນະເປ່ເພ 125 ຄັນ, ບາດເຈັບ 135 ຄົນ, ເສຍຊີວິດ 11 ຄົນ, ມູນຄ່າເສຍຫາຍທັງໝົດ 2 ຕື້ 795 ລ້ານກວ່າກີບ ແລະ ວຽກງານອື່ນໆກໍພົ້ນເດັ່ນເຊັ່ນດຽວກັນ. ກອງປະຊຸມບັນດາທ່ານທີ່ເຂົ້າຮ່ວມຍັງໄດ້ພ້ອມກັນປະກອບຄຳຄິດຄຳເຫັນໃສ່ຮ່າງບົດສະຫຼຸບຢ່າງກົງໄປກົງມາ, ພາວະວິໄສ, ແທດເໝາະກັບສະພາບຄວາມເປັນຈິງຂອງສັງຄົມໃນປັດຈຸບັນ, ເພື່ອເຮັດໃຫ້ມີເນື້ອໃນຄົບຖ້ວນສົມບູນເລິກເຊິ່ງ. ກອງປະຊຸມດຳເນີນໄປເປັນເວລາ 1 ວັນຈຶ່ງສຳເລັດ.